ນີ້ຈະພາມາພິສູດກັນວ່າ 40 ຫຼຽນຈະໄດ້ຕຸກກະຕາໃນຕູ້ຄີບມິນິໂຊສະຫວັນນະເຂດຈັກໂຕ. ຜ່ານການໄປຄີບມາແລ້ວເນາະທຸກຄົນ 40 ຫຼຽນ ຫຼືວ່າ 100,000 ກີບເນາະ ໄດ້ຕຸກກະຕາສອງໂຕແບບນີ້ເລີຍ. ແຕ່ວ່າກໍຂຶ້ນກັບວ່າແມ່ນໃຜຈະໂຊກດີ ຫຼືວ່າໃຜຈະເປັນແບບຊຽນໃນການຄີບນຳເດີທຸກຄົນ. ໃຜທີ່ວ່າໄກໄປໄກມາ ມາແວ່ຄີບນຳເຮົາແດ່ເດີ.